ນີ້ ໂອ້ຍ ບໍ່ໃຫ້ເວົ້ານະພີ່ນ້ອງເນາະ. ໂຕ ສະບາຍດີ. ສາມີໄປໃສ? ໄປຢູ່ເຮືອນເຂົາພຸ້ນແຫຼະ. ເອົ້າ ເມືອແລ້ວ. ເອົ້າ ເຂົາຄືເມືອ? ເມືອນະ. ຜິດກັນບໍ່? ໃສ ເອົ້າ ເຂົາເມືອແລ້ວ. ໂດຍ. ສາມີເມືອປະແລ້ວບາດນີ້. ເຂົາບໍ່ໄດ້ເມືອເລີຍຕິ ສາວແຕ໋ວ? ບໍ່ ເມືອ ວ່າຈັກຊິຂຶ້ນເໜືອຫຼືລົງໃຕ້ຍັງບໍ່ຮູ້. ຊິຂຶ້ນເໜືອຫຼືລົງໃຕ້ກໍຍັງບໍ່ຮູ້. ຍັງຖ້າຄຳຕອບນຳບ່າວຕຽງຢູ່. ບ່າວຕຽງວ່າແນວໃດຊະ? ບໍ່ ຍັງບໍ່ເຫັນເພິ່ນຕອບ. ຖາມ ດູແລດີໆຫັ້ນນະ ໃສ່ຝຸ່ນ ໃສ່ຝຸ່ນ ໃສ່ຫຍັງໄປ ງາມ. ເຫັນຜັກບົ້ງບ່າວຊຽງລາວປູກງາມໆ ສາວແຕ໋ວເອີຍ. ລາວປູກຢູ່ເໜືອນະ. ເຈົ້າຮູ້ຢູ່ຕິ ບ່າວຊຽງ? ບ່າວຊຽງບ້ານໂຄກບໍ່? ແມ່ນ ແລ້ວແຕ່ໝູ່ບ່າວຕຽງ ບ່າວລີແຫຼະ. ຕຽງພ້ອມມື້ໃດ ພ້ອມເດີນທາງມື້ໃດ. ໂອ້ ໂດຍໆ ນະ ຕອນນີ້ຍັງລໍບ່າວຕຽງວ່າລາວຊິເດີນທາງມື້ໃດບໍ່? ໂດຍ. ແຕ່ວ່າທາງເຮົາຄິດວ່ານີ້ກໍຍັງຫຼາຍມື້ຢູ່ ສາວແຕ໋ວເອີຍ ເພາະວ່າທາງອ້າຍເພິ່ນກໍຍັງຕິດເລື່ອງແມ່ລາວ ລາວກຳລັງເຮັດໃຫ້ ຫ້ອງນ້ຳກໍເຮັດໃໝ່ລະ. ໂດຍ. ບໍ່ຍາກດອກ ປາແຖວນັ້ນຄືຊິມີຢູ່. ໂອ້ ປາກະທາກເດ້ ສາວແຕ໋ວເອີຍ. ທາກບໍ່? ໂອ້ ໂອ້ຍ ບໍ່ໄດ້ແລ້ວ. ກຳລັງນັ່ງມ່ວນໆ ມັນຕອມຂຶ້ນມາກົ້ນເດ້ ຢ່າງເດີ. ຄັກໆໆ ພີ່ນ້ອງເອີຍ ຈິນຕະນາການຊື່ໆ ກໍມ່ວນເນາະ ສາວແຕ໋ວເນາະ. ຄວາມຝັນສາວແຕ໋ວ ພີ່ນ້ອງເອີຍເນາະ ຢາກໄດ້ລົດຄັນໜຶ່ງ ມີຄອບຄົວທີ່ອົບອຸ່ນ. ເຈາະນ້ຳ ເຈາະນ້ຳ ຢາກໄດ້ນ້ຳບໍ່? ຢາກໄດ້ຫັ້ນແຫຼະ. ມັນບໍ່ອອກອີ່ຫຼີບໍ່ນ້ຳຈ້ະ? ໄດ້ແຕ່ສອງຖັງ ຖັງ ໄປພີ່ນ້ອງເອີຍ ມາຮອດເຮືອນຊານສາວແຕ໋ວແລ້ວ ພີ່ນ້ອງເອີຍເນາະ ບາດນີ້ເນາະ. ຕໍ່ ດຽວຊິມາບອກເລື່ອງລາວ ໃຫ້ເພິ່ນໄປຊ່ອຍວຽກຊ່ອຍງານກ່ອນ ພີ່ນ້ອງເອີຍ ໄປເອົາບຸນໃຫຍ່ນຳກັນເນາະ ພີ່ນ້ອງເນາະ. ປູກໃໝ່ເດ້ນີ້ ພີ່ນ້ອງເອີຍ ສາລີບໍ? ສາລີເດ້ນີ້. ຄັກໆໆ ສາວແຕ໋ວນີ້ລາວດຸໝັ່ນ ພີ່ນ້ອງເອີຍເນາະ ລາວດຸ ພີ່ນ້ອງເອີຍ ຍອມຮັບຢູ່ຄວາມດຸຄວາມໝັ່ນລາວ. ແຕ່ກະເວົ້າງ່າຍ ຄິດນະ ມີແນວຫົວຄິດຢາກປູກຝັງຂາຍຫັ້ນນະ ແຕ່ວ່າຕົ້ນທຶນບໍ່ມີ ພີ່ນ້ອງເອີຍເນາະ. ຕາມເບິ່ງນີ້ໄດ໋ ຄະແນນວ່າລາວມີຕົ້ນທຶນ ລາວເຮັດດີໆນີ້ ປູກຜັກບົ່ວ ປູກຜັກຫຍັງດີໆນີ້ ລາວໄປຂາຍນີ້ ຄະແນນລາວມີຕົ້ນທຶນຊື້ປຸ໋ຍ ຊື້ນ້ຳດີໆນີ້ ລາວປູກຜັກບົ່ວໄປຂາຍນີ້ ໂອ້ຍ ບໍ່ໃຫ້ເວົ້ານະ ພີ່ນ້ອງເນາະ. ໂຕ ສະບາຍດີ. ສາມີໄປໃສ? ໄປຢູ່ເຮືອນເຂົາພຸ້ນແຫຼະ. ເອົ້າ ເມືອແລ້ວ. ເອົ້າ ເຂົາຄືເມືອ? ເມືອນະ. ຜິດກັນບໍ່? ໃສ ເອົ້າ ເຂົາເມືອແລ້ວ. ໂດຍ. ສາມີເມືອປະແລ້ວບາດນີ້. ເຂົາບໍ່ໄດ້ເມືອເລີຍຕິ ສາວແຕ໋ວ? ບໍ່ ເມືອ ວ່າຈັກຊິຂຶ້ນເໜືອຫຼືລົງໃຕ້ຍັງບໍ່ຮູ້. ຊິຂຶ້ນເໜືອຫຼືລົງໃຕ້ກໍຍັງບໍ່ຮູ້. ຍັງຖ້າຄຳຕອບນຳບ່າວຕຽງຢູ່. ບ່າວຕຽງວ່າແນວໃດຊະ? ບໍ່ ຍັງບໍ່ເຫັນເພິ່ນຕອບ. ຖາມເພິ່ນວ່າຊິໃຫ້ລົງໄປມື້ໃດ. ໂດຍ. ແຕ່ວ່າຕອນນີ້ສາມີກັບບ້ານປະແລ້ວ. ໂດຍ. ເຫງົາແລ້ວບັດນີ້ເນາະ. ບໍ່ເຫງົາດອກ. ເຮືອນລາວສະອາດເດ້ພີ່ນ້ອງເອີຍ ມີເດັກນ້ອຍຢູ່ ແຕ່ວ່າສະອາດ ສະອາດ. ມີກັນສອງຄົນກໍສະອາດແນ່. ຍອມຮັບຢູ່. ກິ້ງເກືອກໄປກໍໄດ້ນີ້ຮະ. ກິ້ງໂລດນະ. ມັນມີຂີ້ຝຸ່ນບໍ່? ມັນບໍ່ມີຮອດຂີ້ຝຸ່ນນະ ສາວແຕ໋ວ. ໃຊ່ ເຈົ້າມານັ່ງເບິ່ງພີ້ ມັນສະທ້ອນແສງ. ພໍຢາກເຮັດໃຫ້ຢູ່ເຮືອນກະເນາະ ມີເງິນກະລາວຮັກສາດີແລ້ວພີ່ນ້ອງເອີຍເນາະ. ບໍ່ຄືເຮືອນຜູ້ອື່ນເນາະພີ່ນ້ອງເນາະ. ເປັນເດ້ ຫົກບໍ່? ນະ ມັນບໍ່ມີຂີ້ຝຸ່ນດອກ. ມັນບໍ່ມີຮອດຂີ້ຝຸ່ນນະ ເຮືອນເຈົ້ານີ້ນະ. ຍອມຮັບຢູ່ ຄວາມດຸໝັ່ນເຈົ້າ. ໃສ່ກິນເຂົ້າກິນນ້ຳບໍ່ມື້ນີ້? ກິນແລ້ວ. ໄດ້ໄປເລີກິນ? ກິນຕົ້ມໄຂ່. ຕົ້ມໄຂ່. ໂອ້ ແນວມີປະໂຫຍດເດ້ຫັ້ນ. ໂດຍ. ໄຂ່ບ່າວຕຽງບໍ່ຊື້ມາໃຫ້? ໂດຍ. ໂດຍ ໂດຍ ໂດຍ. ຄັນເຈົ້າມີທຶນນີ້ ເຈົ້າປູກຜັກບົ່ວຂາຍ ກິໂລລະເທົ່າໃດເຂົາຂາຍ? ມັນຂາຍບໍ່ໄດ້. ເປັນຫຍັງ? ຢ່າເວົ້ານະວ່າເປັນຂອງລາວ. ບໍ່ ພຸ້ນ ຕະຫຼາດກໍຢູ່ໂຮງຮຽນ ມັນຍາກ. ບໍ່ມີລົດ. ຈັກແນວໃດດອກ ມັນຍາກ ມັນຂາຍຍາກ ແຖວບ້ານເຮົາ ມັນບໍ່ຄືໃນເມືອງ. ບໍ່ ເຮົາຈັກອັນ ຄືວ່ານະ ເຈົ້າຍັງຊິລົງໄປວຽກກັບບ່າວຕຽງຢູ່ເນາະ. ໂດຍ. ຄັນວ່າເຈົ້າມີງົບມີທຶນນີ້ ເຈົ້າເຮັດນາຂຶ້ນມາໃຫຍ່ໆນີ້ ປູກຜັກບົ່ວຂາຍນີ້ ເວລາມັນໃຫຍ່ກໍເອົາໄປຂາຍບາດດຽວຫັ້ນນະ. ດູແລດີໆຫັ້ນນະ ໃສ່ຝຸ່ນ ໃສ່ຝຸ່ນ ໃສ່ຫຍັງໄປ ງາມ. ເຫັນຜັກບົ້ງບ່າວຊຽງລາວປູກງາມໆ ສະແຕວເອີຍ ລາວປູກຢູ່ເໜືອນະ. ເຈົ້າຮູ້ຢູ່ຕິ ບ່າວຊຽງ? ບ່າວຊຽງບ້ານໂຄກບໍ່? ແມ່ນ ໝູ່ບ່າວຕຽງບ່າວລີແຫຼະ. ໂດຍ. ບໍ່ເຫັນເພິ່ນເຫິງເດ້. ເພິ່ນບໍ່ໄດ້ມາ. ງາມ ງາມ ຄືວ່າເພິ່ນປູກຍັງຮອດບໍ່ 3 ທິດບໍ່ນິວໄປນະ ພີ່ນ້ອງເອີຍ. ມື້ເຢັນເນາະ. ມື້ເພິ່ນເຢັນ. ບໍ່ໄດ້ ມື້ເຢັນບໍ່? ຄົນມືເຢັນມັນປູກງາມ. ແມ່ນ ຫຍ້າກໍບໍ່ມີນະ ລາວເຮັດລາວດົກຄູ່ມື້ອະ. ບ່າວຊຽງນະ ງາມ ລາວປູກງາມ ງາມ ຍອມຮັບວ່າງາມ. ຜັກບົ້ງນີ້ກໍເປັນຜັກທີ່ວ່າຂາຍງ່າຍ ຄົນກິນຫຼາຍ ຄົນນິຍົມນະ ພີ່ນ້ອງເອີຍ. ກັບຜັກບົ່ວຄົນກໍນິຍົມ. ຜັກບົ່ວໂລເທົ່າໃດ? ຜັກບົ່ວຂາຍກັນ ຈັກ ເຂົາເຈົ້າຂາຍໜ້ອຍໆນະ ສ່ຳ 5000. ຄັນວ່າເຮົາໄປຂາຍແມ່ຄ້າ ຂາຍເປັນໂລໄດ໋ ເພິ່ນຊື້ເປັນໂລໄດ໋ ເປັນມັດເປັນໂລໂລດເພິ່ນເຮັດນະ. ສ່ວນຫຼາຍຜັກຫຍ້າມັນຂາຍບໍ່ຄ່ອຍໄດ້ ຂາຍໄດ້ແຕ່ໝາກຖົ່ວໝາກແຕງ. ບໍ່? ບັດຢູ່ຕະຫຼາດເຊໂນເຂົາຮັບຊື້ຫຼາຍເດ້ ຜັກບົ່ວນີ້ເຂົາຂາຍດີ. ໂດຍ. ຢູ່ບ້ານເຮົາກໍຍັງວ່າແຫຼະ ຜູ້ຄົນກໍບໍ່ກິນຮອດຜັກ. ເຊໂນມັນເບິ່ງໂລລະ 60-70 ພຸ້ນບໍ່ ຜັກບົ່ວ. ຄັນຊິບໍ່ກົວ ເຮົາກໍບໍ່ຮູ້ແນ່ຊັດເດ້ ເຮັດຫຍັງອີກແຫຼະອັນນະ. ບໍ່ມີສັນຍານ. ບໍ່ມີສັນຍານ ສັນຍານດັບແລ້ວຮ້າຍບໍ່? ຖືວ່າຕອນນີ້ກໍຜົວກັບໄປແລ້ວ. ໂດຍ. ຜົວກັບປະແລ້ວ ແລະຕົກລົງປົງໃຈແນວໃດບາດນີ້ ຊິລົງລາວໃຕ້ ຫຼືຊິຂຶ້ນລາວເໜືອ? ຕົກລົງກັນໄດ້ແລ້ວ ແຕ່ຖ້າແຕ່ວ່າບ່າວຕຽງພ້ອມມື້ໃດ ພ້ອມເດີນທາງມື້ໃດ. ໂອ້ ໂດຍ ໂດຍ ນະຕອນນີ້ຍັງລໍບ່າວຕຽງວ່າລາວຊິເດີນທາງມື້ໃດບໍ່? ໂດຍ. ແຕ່ວ່າທາງເຮົາຄິດວ່ານີ້ກໍຍັງຫຼາຍມື້ຢູ່ ສາວແຕ໋ວເອີຍ ເພາະວ່າທາງອ້າຍເພິ່ນກໍຍັງຕິດເລື່ອງແມ່ລາວ. ໂດຍ. ເລື່ອງແມ່ເພິ່ນໄປຟອກໄປຫຍັງແຫຼະ ເພາະວ່າບ່າວລີເພິ່ນຂຶ້ນໄປວຽກເດ້. ໂດຍ. ບ່າວລີໄປເຄຍວຽກເຄຍງານຢູ່ເຊໂປນ ບ່າວຕຽງກໍຕ້ອງໄດ້ຮັບງານຕໍ່ ຮັບວຽກຢູ່ເຮືອນຕໍ່ຫັ້ນນະ. ໂດຍ. ກະບໍ່ເກີນທິດໜ້າທິດຮືດອກ ເບິ່ງທິດໜ້ານີ້ແຫຼະ. ກໍພໍດີແລ້ວ ໃຫ້ເຄື່ອງປູກຂ້ອຍຕິດກ່ອນ. ໂດຍ. ໃຫ້ມັນງາມກວ່ານີ້ກ່ອນ. ເຮົາຢາກໄດ້ກົກໝາກເຜັດຈົ້ານີ້ງາມໆ. ໝາກບໍ່ດົກ. ຮະ? ມັນຂາດຊ່ວງໜຶ່ງ ມັນບໍ່ມີນ້ຳ ມັນເລີຍບໍ່ອັນນັ້ນ. ໃບມັນເລີຍຢາກຫ່ຽວຢາກເຊົາໄປເນາະ. ໂດຍ. ມີຢູ່ບໍ່ເບ້ຍໝາກ ເບ້ຍອັນຕົວນ້ອຍມັນນະ? ໝາກພິກບໍ່? ມີກໍບໍ່ຫຼາຍ. ຫາກະສ່ຳນີ້ ຫາກະເກີດ ຫານ້ອຍໆນີ້ ຫາກະຫວ່ານ. ໂອ້ ຫາກະຫວ່ານຊ່ວງວານນີ້. ຂໍກວ່າສັກກົກໃຫຍ່ໆ ໄດ້ຢູ່ບໍ່? ເດືອນ 6 ກ່ອນແຫຼະ. ບໍ່? ເດືອນ 6 ແລ້ວມັນ ປູກມັນຕິດໂລດ ຍາມນີ້ມັນແຫ້ງ. ປູກຈັ່ງໃດກໍບໍ່ຕິດບໍ່? ບໍ່ຕິດ. ຍາມ ຈອງເດີ ຊະເດີ ຈອງເບ້ຍໝາກພິກເດີ. ໂດຍ. ຫາເບ້ຍຄັກໆໄດ໋ ໝາກດົກໆໄດ໋. ໝາກດົກໆບໍ່? ຕົວໃດກະດົກ. ບໍ່ຊັ້ນກະເຈົ້າເພາະໄວ້ກົກໃຫຍ່ໆໜ້ອຍໜຶ່ງ ແລ້ວເຮົາຊິມາຊື້ໄປປູກຢູ່ນາເຮົາ ເຮົາຊິໄປປູກເປັນສວນໂລດ. ມັນບໍ່ມີແນວໃຫຍ່ ຢາກໄດ້ແນວໃຫຍ່ໆຊັ້ນ ອັນນີ້ແນວນ້ອຍ. ພິກຂີ້ໜູບໍ່? ນ້ອຍໆຍາວໆ. ມັນບໍ່ໃຫຍ່. ບໍ່ງາມບໍ່? ມັນບໍ່ງາມ ມັນດົກຢູ່ ແຕ່ມັນບໍ່ງາມ. ຂາຍເຂົາກໍວ່າມັນນ້ອຍ. ໂດຍ. ເຂົາເຈົ້າຢາກໄດ້ ບາດນີ້ມີຄວາມຄິດວ່າຢາກປູກສວນໝາກເຜັດ ແລ້ວກໍປູກແບບຫຼາຍຢ່າງ ຫຼາຍໆຢ່າງ ຄືແບບບ່າວຕຽງປູກຫັ້ນນະ ພີ່ນ້ອງເອີຍເນາະ. ຍ່າງເຂົ້າຫຼັງບ້ານແລ້ວກໍໄດ້ກິນໂລດຫັ້ນນະ ເພາະວ່າບ່າວນິວກໍມີດິນຢູ່ນາຢູ່ ດິນ ມູນແມ່ມູນພໍ່ເຖົ້າແລ້ວພີ່ນ້ອງເອີຍເນາະ. ມີດິນຢູ່. ຫຼາຍບໍ່? ບໍ່ຫຼາຍຊະແຕວ. ປູກເຜື່ອໄດ້ຊິໄປກິນເອົາ. ຫາກມັນມີໜອງຊະແຕວ ພໍໄດ້ນ້ຳນຳໜອງຫັ້ນແຫຼະ. ໂດຍ. ຄັນແນມເຮົາບໍ່ດູດມັນກໍໄດ້ຢູ່ນ້ຳຢູ່ນະ ໄດ້ຢູ່. ຄັນແນມຄົນດຸແບບເຈົ້າໄປປູກ ໂອ້ ປູກສາລີຍັງຄັກຢູ່ນະ. ເປັນດິນງາມຢູ່. ອັນນີ້ກໍງາມຢູ່ ແຕ່ວ່ານ້ຳ ຂາດນ້ຳ. ນ້ຳບໍ່ເຖິງມັນອັນນີ້. ໂດຍ. ຄັນແນມວ່າມີງົບນີ້ປູກຫຼາຍໆ ເດີນທໍ່ນ້ຳມາເປີດຈາດຂຶ້ນແຮງຄັກ. ໂດຍ. ປີໜ້າປີຮືກ່ອນ. ໂດຍ. ໄປຕັ້ງຫຼັກກ່ອນ ຕັ້ງຫຼັກຢູ່ລາວໃຕ້ກ່ອນ. ຜົວຫາເງິນແຕ່ງໄດ້ແລ້ວກໍຈັ່ງມາ. ໂອ້ຍ. ຈັ່ງມາປຸກສ້າງຢູ່ພີ້ບາດນີ້. ບໍ່ແຕ່ງດອກ ມີເງິນຊິເຈາະນ້ຳ. ມີເງິນແລ້ວຊິເຈາະນ້ຳ. ເຈາະນ້ຳກໍຊື້ລົດ ບໍ່ແຕ່ງດອກ ເສຍດາຍເງິນ. ບໍ່ແຕ່ງກັນແລ້ວບາດນີ້ ມີແຕ່ຜູກແຂນນ້ອຍທຳມະດາເນາະ. ຜູກແຂນນ້ອຍຫັ້ນແຫຼະ ເສຍດາຍເງິນ. ເອີ້ນຫຍັງເນາະ. ເງິນລ້ານໜຶ່ງນີ້ບໍ່ເຕັມຫິ້ວຊ້ຳ ໄປຕະຫຼາດ. ແມ່ນ. ຕາຍເສຍດາຍ. ແມ່ນໆໆ. ຊິເຈາະນ້ຳ ຄັນວ່າມີເງິນຊິເຈາະນ້ຳກໍຊື້ລົດໄວ້ຂີ່. ໂດຍ. ແລ້ວຊື້ລົດຈັກມາເລຄັນໜຶ່ງເນາະ. ໂດຍ. ຄັນວ່າຫາໄດ້ໄປມາກໍຊິຊື້ລົດເກັງແລ້ວເນາະ ສະແຕວເນາະ. ເອົາ ໄດ້ ຄະແນນເຈົ້າໄປແຫຼະ ໄປພຸ້ນນະຄັກ ສະແຕວເອີຍ ປູກຜັງ ຄົນມັກປູກຜັງນີ້ແຮງຄັກແຫຼະ. ໂດຍ. ໄປຮອດບໍ່ຕຽງກໍໃຫ້ປູກໂລດແຫຼະ ເຈົ້າຢາກປູກຫຍັງ. ຖ້າມີເງິນກ່ອນ. ຄິດກໍຍັງມ່ວນນະ ສະແຕວເນາະ. ຄິດກໍມ່ວນແລ້ວ. ຄັນວ່າມີນ້ຳຢູ່ໃສກໍມ່ວນແລ້ວ. ເຮົາປູກຜັງມັນກໍສະບາຍ. ໂດຍ. ບໍ່ ຄະແນນວ່າຜົວເຈົ້າຜູ້ນີ້ເປັນຄົນເປັນຫຍັງນະ ເຮົາໝົດເຈົ້າໄດ້ແທ້. ຄືຊິດີຢູ່. ດີບໍ່? ກໍວ່າ ຄືຊິດີຢູ່. ມາຕອນນັ້ນກໍຄືຊິດີຢູ່ ມາມື້ແລກກວຍຂີ້ດິນຊາຍບັກຄັກໆ ລຽບມາບໍ່ພໍອາທິດໜຶ່ງຊ້ຳ. ດີແຕ່ມື້ແລກ. ມື້ທີສອງເປັນແມວແລ້ວ. ເປັນແມວເປັນເສືອໄປແລ້ວບັດນີ້. ກະແລະ ຢ່າມັນດອກ ທຸກກະຢ່າມັນ ດິນກະເປັນມີແຫຼະ ເຮືອນກະມີແຫຼະ ແຕວເອີຍ. ສູ້ຊົນເອົາແຫຼະ. ສູ້ຊົນເອົາ ໄປລອງເບິ່ງກັບບ່າວຕຽງ. ໂດຍ. ເຮົາຄິດວ່າຊິໄດ້ຢູ່ໄປພຸ້ນນະ ເພາະວ່າໄປພຸ້ນກະເຮືອນບໍ່ໄດ້ເຊົ່າເດ້ ເຂົ້າກະແທບຊິບໍ່ໄດ້ຊື້ພຸ້ນແຫຼະ ບັດໄປກັບບ່າວຕຽງ. ເພິ່ນວ່າຊິຊື້ເຂົ້າໃຫ້. ລາວກຳລັງເຮັດໃຫ້ ຫ້ອງນ້ຳກະເຮັດໃໝ່ລະ. ໂດຍ. ບໍ່ຍາກດອກ ປາແຖວນັ້ນຄືຊິມີຢູ່. ໂອ້ ປາກະທາກເດ້ ສະແຕວເອີຍ. ທາກບໍ່? ໂອ້ຍ ບໍ່ໄດ້ແລ້ວ. ກຳລັງນັ່ງມ່ວນໆ ມັນຕອມຂຶ້ນມາກົ້ນເດ້ ຢ່າງເດີ. ຄັກໆໆ ພີ່ນ້ອງເອີຍ ຈິນຕະນາການຊື່ໆ ກະມ່ວນເນາະ ສະແຕວເນາະ. ຄວາມຝັນສະແຕວ ພີ່ນ້ອງເອີຍເນາະ ຢາກໄດ້ລົດຄັນໜຶ່ງ ມີຄອບຄົວທີ່ອົບອຸ່ນ. ເຈາະນ້ຳ. ເຈາະນ້ຳ ຢາກໄດ້ນ້ຳບໍ່? ຢາກໄດ້ຫັ້ນແຫຼະ. ມັນບໍ່ອອກອີ່ຫຼີບໍ່ນ້ຳຈັນ? ໄດ້ແຕ່ສອງຖັງ ຖັງສີດຳ. ແລ້ວມັນກໍໝົດ. ຄະແນນເວົ້າໃນນັ້ນ ເຈາະໂຕໃຫຍ່ພຸ້ນແລ້ວ ໂຕ 10 ກວ່າລ້ານພຸ້ນ. ຄັນມີ. ໂອ້ ປະຕູຂ້ອຍ. ໂອ້ ໂອ້ ຕຸ້ມ. ລູກ. ໂດຍ ຄືແບບ ແມ່ຢູ່ນີ້ ຢູ່ເຮືອນເຮົານະ ມັນເປັນອັນເດ້ ມັນເຈາະໂຕໃຫຍ່ນະ ຄືວ່າ ໃຫ້ແລ້ວ ສອງສາມໝື່ນນີ້ລະບໍ ຈັກໝື່ນ ລືມແຫຼະ ມັນ 5-6 ປີແຫຼະ. ໂອ້ 7 ປີແລ້ວໄດ໋ ສະແຕວ ເຮືອນເຮົານະ ເປັນລຸ້ນເຂົາເຈາະຮູໃຫຍ່ໆຫັ້ນນະ. ໂດຍ ແພງ ໄປຫາສັນຍານໃຫ້ເພິ່ນກ່ອນ. ໄປຫາສັນຍານ ໄປ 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 ດຽວຈັ່ງມາເວົ້າຕໍ່. ຈັກວ່າຮອດເລື່ອງຫຍັງລະ ກີ້ນີ້ລືມລະ. ເຈາະນ້ຳບໍ່? ເລື່ອງເຈາະນ້ຳ ບໍ່ມີໝົດນ້ຳ ສະແຕວເອີຍ ເຮືອນເຮົານະ ເພິ່ນມາຂໍ ເພິ່ນມາຫຍັງກໍໄດ້ ເພິ່ນເອົາໄປອັນໃຊ້ຫຼາຍໄດ໋. ທັງພີ່ນ້ອງເພິ່ນກໍມາເອົາແດ່ ທັງຊ່ວງນີ້ນ້ຳປະປາບໍ່ອອກ ເພິ່ນກໍມາເອົາຫຼາຍຢູ່. ເຮົາຫຼິ້ນສົງການ ເຮົາກໍເປີດຖິ້ມໝົດມື້ ບໍ່ມີໝົດ ອັນນະຮະ. 7 ປີແຫຼະ ແຮງພ້ອມ ໄດໃຫຍ່ເດ້ ຊ່ຳຊິໃຊ້ນະ ພີ່ນ້ອງເອີຍ ໂຕໃຫຍ່ນະ. ເຈາະ ເສຍດາຍເງິນເນາະ. ບໍ່ຊິເຈາະ. ເສຍດາຍອີ່ຫຍັງ ເຈາະມາກໍໄດ້ໃຊ້. ກໍຫັ້ນແຫຼະ ອັນ ຄືວ່າແຫຼະເນາະ ມັນອັນນັ້ນເນາະ ເຮົາມັນຫາຍາກເນາະ. ເງິນຫາຍາກ. ສະແດງວ່າເຮົາພໍມີນີ້ກໍເຈາະແລ້ວເລີຍນີ້ ໂອເຄໄດ້ ມັນກໍໃຊ້ຄຸ້ມຢູ່. ບໍ່ມີເພນະ ຫາແຕ່ປ່ຽນໄດ້ບາງມື້ນັ້ນແຫຼະ ບາງນິວຖ່າຍລົງໃຫ້ເບິ່ງນັ້ນແຫຼະພີ່ນ້ອງເອີຍ. 7 ປີແຫຼະ ສົມຄວນແລ້ວ. ເຮັດເອງເລີຍນະພີ່ນ້ອງເອີຍ ມື້ນັ້ນກໍໄດ້. ຂອງຂ້ອຍຊຸ່ມແຕ່ແຖວນີ້ ເພາະວ່າລູກເປັ່ງນ້ຳໃສ່. ໂດຍ. ແຕ່ແຖວນອກມັນກໍບໍ່ຊຸ່ມປານໃດ. ກໍມັນຖືກແດດເດ້ທາງນັ້ນ. ໂດຍ. ເອົ້າ ມີແຕ່ນີ້ແຫຼະ ມັນຍືດຍາວເດ້ນີ້ໄດ໋ ກະມີແຕ່ຊິແຈ້ງຂ່າວເດີ. ໂດຍ. ແຈ້ງຂ່າວ ເອົາບຸນໃຫຍ່ມາຝາກ. ໂດຍ. ກະທາງບ່າວໄລມາບອກແລ້ວບໍ່? ບໍ່. ດຽວໃຫ້ທາງເຈົ້າພາບເພິ່ນມາເວົ້າອີກເທື່ອໜຶ່ງເດີ. ກະເຮົາຊິແຈ້ງຂ່າວວ່າມື້ອື່ນໄປຊ່ອຍວຽກຊ່ອຍງານເພິ່ນຢູ່ໃນວັດນີ້ແລ້ວ ຮູ້ຢູ່ບໍ່? ທາງບ່າວໄລເພິ່ນເປັນເຈົ້າສັດທາເອີຍ ຫຼືວ່າບໍ່ແມ່ນເຈົ້າສັດທາ ເວົ້າງ່າຍກະເປັນສະພານບຸນເນາະ ໃຫ້ເຈົ້າສັດທາເພິ່ນ ເວົ້າງ່າຍເພິ່ນ ບ່າວໄລເປັນເຈົ້າພາບນະ ເວົ້າງ່າຍພີ່ນ້ອງເອີຍເນາະ. ກະເພິ່ນຊິເອົາພະມາຖວາຍ ກະມີໂຮງທານນຳແດ່ ແລ້ວກະທາງເຮົາກະຊິມາແຫ່ນຳກັນນີ້ແຫຼະ. ກະມື້ອື່ນກະຫາເຈົ້າໄປຊ່ອຍວຽກຊ່ອຍງານແດ່ເດີ. ແລະຈັ່ງວ່າບ່າວໄລມາ ຈັ່ງວ່າກັນອີກ ເລື່ອງຊ່ອຍວຽກຊ່ອຍງານຫຍັງກະຈັ່ງວ່າກັນເດີ. ໂດຍ. ກະເຫັນຕອນຂ້ອຍນອນ ຂ້ອຍໄດ້ຍິນສຽງບ່າວໄລຮ້ອງຢູ່ ອອກມາເພິ່ນໄປແລ້ວ. ຫຼັບ. ໂດຍ. ບໍ່ສະບາຍ. ເປັນຫຍັງບໍ່ສະບາຍ? ຄິດຫຼາຍ ເປັນໄຂ້. ຄິດຫຼາຍ ຜົວໄປປະ? ບໍ່ ຄິດນຳວຽກນຳງານນີ້ແຫຼະ. ຢ່າໄປຄິດຫຼາຍກວ່າ ເວົ້າກັບບ່າວຕຽງແຫຼະ. ຮອດມື້ໃດໄປກໍໄປ ມື້ຢູ່ກໍຢູ່. ມີເງິນຕິດຖົງຢູ່ບໍ່ລະທ່ານ? ບໍ່. ມີເທົ່າໃດ? 50. ມີເງິນ 50. ອັນນັ້ນຈຶ່ງບໍ່ກ້າອອກໄປໃສ. ບໍ່? ບຸນກໍບໍ່ໄດ້ໄປນຳເຂົາ. ບຸນຢູ່ໃສນະ? ບຸນມື້ວານ ມື້ວານ ມື້ຊືນ ມື້ວານນີ້. ບໍ່ໄດ້ໄປດອກ ມື້ນີ້ດອງກໍບໍ່ໄດ້ໄປ. ມື້ອື່ນເພິ່ນວ່າເອົາດອກໄມ້ໄປໃຫ້ເພິ່ນ. ດອກໄມ້ຫຍັງ? ດອກໄມ້ອັນນີ້? ດອກໄມ້ອັນນີ້ ໃສ່ຂັນເອງ. ບຸນນີ້ ອັນ ໂອ້ ຢູ່ດອງ. ໂອ້ ເພິ່ນຊື້ບໍ່ ຫຼືເພິ່ນຂໍ? ຂໍ. ເພິ່ນຂໍ. ໂດຍ ແມ່ສາວເພິ່ນມາເອົາຖ້ວຍ. ຂອງລາວອັນນີ້ນະ ເພິ່ນຂໍຂອງລາວ ຂອງໄທແຫຼະຂາຍ ຄືເຈົ້າເວົ້າຫັ້ນແຫຼະ. ຂອງລາວລະຂໍ. ຂອງລາວລະຂໍ ຂອງໄທລະຂາຍ. ກະຢ່າແຫຼະ ໃນບ້ານໃນເມືອງເຮົາເດ້. ໃນເມືອງກໍບໍ່ໄດ້ຂໍເດ້ ໃນເມືອງ. ຊື້ໄດ້ເນາະ. ບ້ານນອກເຮົາກໍເປັນແນວນີ້ແຫຼະ. ບ້ານນອກເນາະ. ຄະແນນເຂົາມາເອົາເຖາະ. ຄະແນນເຂົາມາເອົາ ຄະແນນເຂົາມອງເຫັນເຮົານະ ຢ່າລະ. ເຂົາຍັງຄິດເຮົາ ວ່າເຂົາຍັງຄິດເຫັນເຮົາຢູ່ຫັ້ນນະ. ປີໜ້າຊິບໍ່ຫວ່ານດອກ ມັນຮົກ ມັນງາມຢູ່ ແຕ່ມັນຮົກ. ບໍ່? ໂດຍ. ແລ້ວຫວ່ານຕາມຮົ້ວນີ້ມັນຈະງາມ. ອັນມາຫວ່ານ ຫວ່ານຢູ່ໃນນີ້. ມັນເກີດເອງ. ບໍ່? ບໍ່. ເອີຍ ມັນປີໜ້າເຈົ້າມາຫວ່ານແຄມຮົ້ວນີ້ ອ້ອມໝົດເຮືອນ ຈັ່ງຊິງາມ. ບໍ່. ອັນນີ້ມັນແມ່ນເຮັດຂອງກິນ ປູກກິນຂອງກິນຊະນີ້. ລູກແລ້ວໂຫຍ ໂຫຍແລ້ວມັນເກີດຕົວະມັນ. ໂດຍ ບ່ອນໃຫ້ ຢາກໃຫ້ເກີດແລ້ວບໍ່ເກີດ. ໂດຍ ມາເກີດໃນບ່ອນນີ້ຕິ. ດູໝັ້ນສາວແຕ໋ວນີ້ພີ່ນ້ອງເບິ່ງ ມີຢູ່ບໍ່ເງິນສາວແຕ໋ວເອີຍ? ເອົາ ເປັນຫຍັງຈະບໍ່ເອົາ? ຮະ? 50 ໜຶ່ງກໍໄດ້ແລ້ວ. ອ້າວ ຍັງຈົ່ມຢູ່ກີ້ນີ້ວ່າບໍ່ພໍ. ບໍ່ ພໍຢູ່ ບໍ່ໄດ້ໄປໃສ. ອ້າວ ແມ່ນຊື້ເຂົ້າກິນມື້ແລງ. ບໍ່ ເຂົ້າມີຢູ່. ບໍ່ ຂອງກິນເດ? ໄຂ່ມີຢູ່ ບ່າວຕຽງຊື້ມາໃຫ້ແຕກ. ເຮົາກໍໄປຊື້ຊີ້ນຊື້ໄຂ່ມາກິນດີກວ່າ. ຊີ້ນບໍ່ໄດ້ຊື້ ຊີ້ນ. ຊື້ຊີ້ນແຫ້ງມາກິນໄປນີ້ ເອົາໄດ້ມັດໜຶ່ງສອງມັດນີ້ ເອົາ. ເອົາໄວ້ໂລດ. ເອົາ ໄວ້ໂລດ ບຸນບໍ່ເອີ້ນ ເອີ້ນຈັ່ງເອົາບຸນນຳກັນ. ເອົາ ມື້ນະບຸນ ມື້ນີ້ເອົາເງິນ. ບໍ່ໄດ້. ອ້າວ ຍາຍນີ້ເປັນໄປທົ່ວທີບແລ້ວບາດນີ້. ບໍ່ລະ ໂອ້ຍ. ຊີ້ນແຫ້ງໄດ້ສີ່ ມັນຕອກສີ່ມັດພຸ້ນເດ້ນີ້ໄດ໋. ໂອ້ ຂອງກິນບໍ່ມີຢູ່ ກິນໝູກໍຍັງ ຍັງຢູ່ບໍ່? ຍັງຢູ່. ເອົາເງິນຊື້ຂະໜົມໃຫ້ບັກຫຳມາ. ນົມກໍມີແລ້ວ. ນີ້ ໃຫ້ມັນຍ່າງໄປຊື້ຢູ່ນີ້ ເອົາ 20 ພັນນີ້ ເອົາ. ບໍ່. ອ້າວ ຍາຍນີ້ບາດຊວນຊິບໍ່ເອົາ. ບໍ່ເອົາລະ. ເອີ ເປັນ ໄດ້ບໍ່ມານະ ສຸຂະພາບເພິ່ນເນາະ. ແຕ່ເຮັດວຽກຢູ່ສະຫວັນ ບໍ່ພາເພິ່ນເລາະ. ບໍ່ນ້ອຍນະ ບໍ່ພາເລາະ. ໂອ້ຍ ແມະຂະໜົມເພິ່ນ ຢູ່ຮ້ານເພິ່ນ. ຍັງບໍ່ຮູ້ຊ້ຳຈັກວ່າຮ້ານນະ. ຮູ້ ຮູ້ຢູ່ ແຕ່ບໍ່ໄປ. ແຕ່ເຂົາມາແຕ່ສະຫວັນ. ເອົາມ້ຽນນະ ເອົາມ້ຽນນະ. ບໍ່ນະ ເງິນກໍມີ. ເອົາ ບໍ່ເອົານະກໍຢ່າ. ບໍ່ລີເອົາໃຫ້ມື້ນັ້ນ 100 ໜຶ່ງ ວ່າຊິໃຊ້ໜີ້ເຂົາ ບໍ່ເຫັນເຂົາມາ ເຂົາກໍຂໍມາພໍ່ກັບແມ່. ບໍ່ ແລ້ວ. ໃຊ້ໜີ້ໃຜນະ? ບໍ່ ທີ່ນອນຫາເຄິ່ງແລ້ວ. ເຂົາຄືຊິເລີ່ມແລ້ວລະ. ໂດຍ. ຕັ້ງແຕ່ປີເກົ່າຮອດປີໃໝ່. ເອົາແຫຼະ ເວົ້າໄປເວົ້າມາມັນຍາວເດ້ ສາວແຕວເດ້. ຍາວ ໄປ ຂໍຈົບຄລິບກ່ອນຊັ້ນນັ້ນ. ໂດຍ ຢູ່ດີມີແຮງ ຮັກແພງຄືເກົ່າ. ໂດຍ ໂດຍ ໃຈຫຼາຍ. ສູ້ໆເດີ. ໂດຍ FC ເພິ່ນກໍຫຼາຍຄູ່ຫຼາຍຄົນກໍເຫັນດີຢູ່ ໄປຢູ່ກັບບ່າວຕຽງນະ. ໂດຍ. ຢູ່ບໍ່ເຫິງເຂົາກໍໄດ້ເງິນໃຊ້ລະ. ເຮັດຈັ່ງໃດຈັ່ງໄດ້ເງິນ? ເຂົາລົງໄປເຂົາກໍໄດ້ແລ້ວ. ເອີ ແນວມັນແຫຼະເວົ້າ. ໄດ້ທິດໜຶ່ງສອງທິດ ເຂົາກໍວ່າຂໍເງິນແດ່ວ່າແລ້ວ. ເບີກບໍ່? ບໍ່ຍາກ. ເອີ ເວົ້າກັບສ່ຽວບໍ່? ໂດຍ. ເພື່ອນບໍ່? ບໍ່ຍາກ. ເອີ ເພື່ອນເພິ່ນເດ້ພີ່ນ້ອງເອີຍ ມີແຕ່ວ່າບໍ່ຍາກ. ກະຖືວ່າ FC ຫຼາຍຄູ່ຫຼາຍຄົນກະເຫັນດີຈະໄປຢູ່ກັບບ່າວຕຽງ. ເຫັນດີຢູ່ ກະດີ ບ່າວນິວກໍຄິດວ່າດີເນາະພີ່ນ້ອງເນາະ. ເພິ່ນໄປເຝົ້າສວນໃຫ້ບ່າວຕຽງກໍໄດ້ ກັບລາວກໍເປັນຄົນລະອຽດນະ ສາວແຕວເປັນຜູ້ມັກເຮັດເລື່ອງການປູກການຝັງ ກະຈັກດີບໍ່ດີແຫຼະ ຟັງເບິ່ງນຳກັນພີ່ນ້ອງເອີຍເນາະ. ເອີ ຢ່າງໜ້ອຍໄປລາວໃຕ້ເລີຍ ໜີໄປເລີຍ ເຮັດຈັ່ງໃດ? ເອີ ຢູ່ພຸ້ນເລີຍ. ເອີ ພີ່ນ້ອງເອີຍ ຍາວແລ້ວ ຄລິບນີ້ຍາວແລ້ວ ຍາວແຮງນະ. ຍາວກໍຍາວແຫຼະ. ຢ່າຊັ້ນນະ ເອົາຈົບເລີຍຊັ້ນ. ພີ່ນ້ອງເອີຍເນາະ. ເສຍດາຍແຕ່ເຮືອນເຈົ້າບໍ່ມີໝາກພ້າວນະ ສາວແຕວເນາະ. ຢາກກິນໝາກພ້າວນີ້. ເອົາມາປູກບໍ່? ໂອ້ຍ ເພື່ອຊິໄດ້ກິນ ໝາກພ້າວຫອມ. ໝາກພ້າວຫອມ 2 ປີບໍ່ 2-3 ປີກໍໄດ້. 3 ປີ 4 ປີພຸ້ນ ເຖົ້າກ່ອນເຮົາ. ຍັງບໍ່ມີຫຍັງຊຳລຸດບໍ່ໃນເຮືອນໃນຊານ ສາວແຕວ? ຮະ? ຍັງບໍ່ມີຫຍັງຊຳລຸດບໍ່? ມີແຕ່ປະຕູຫ້ອງນ້ຳແລ້ວ ຕິດຈັ່ງໃດມັນກໍບໍ່ຄືເກົ່າ. ມັນເປັນຫຍັງ? ມັນອອກ ຕິດອອກ ຕິດອອກ. ຫຍັງຕິດອອກ? ອັນນັ້ນແຫຼະ ຈັກ ຫ້ອງນ້ຳເຂົາມັນເປັນຮູ ອັນນັ້ນເດ້ ອັນຫຍັງ ບ່ອນເຮົາໃສ່ບານພັບ ບານອັນນັ້ນ. ປະຕູຫ້ອງນ້ຳມັນເປັນປະຕູຢາງ. ໂອ້ ມັນເປັນຮູ. ຢ່າແລ້ວ ຢູ່ຜູ້ດຽວໃຜຊິໄປສ່ອງ. ຫັ້ນແຫຼະ ຈັ່ງ ຄັນວ່າຢູ່ນຳສາມີກະສ່ອງກະຊິເປັນຫຍັງ. ແຄ່ຄົນມາເຮືອນນັ້ນແລ້ວ. ຮູຈັງປ່ອງຢູ່. ຢ່າແລ້ວ ໃສ່ບານພັບສີ່ອັນຄືຊິໄດ້. ມັນໂຍດບໍ່? ມັນຫຼຸດອອກດຸ. ເອີ ໂອເຄ ໄປ ໂອເຄເດີ. ໂດຍ. ພໍ້ກັນໃໝ່ຄລິບໜ້າເດີ. ໂດຍ. ເອີ ຈັ່ງໃດກໍຈັ່ງວ່າກັນອີກເທື່ອໜຶ່ງ ສາວແຕວເອີຍ. ໂດຍ ໂດຍ ສະບາຍດີ. ໂດຍ. ເອົາເງິນໃຫ້ກໍບໍ່ເອົາເນາະ ບັດນີ້ເນາະ. ໂອ້ຍ.